ໃນເລື່ອງລາວທັງໝົດເນາະ ທຸກຄົນເຄີຍສັງເກດບໍ່ ມີຈຸດໜຶ່ງເນາະ ກໍຄືຜູ້ຊາຍຫາຍໄປໃສ? ຜູ້ຊາຍຄົນນັ້ນຫາຍໄປໃສ? ຄືບໍ່ອອກມາປົກປ້ອງຜູ້ຍິງຄົນນີ້ ປ່ອຍໃຫ້ຜູ້ຍິງຄົນນີ້ຕ້ອງໂດນກະແສສັງຄົມປະນາມເນາະ 7 ກວ່າລ້ານຄົນປະເທດລາວ ເຊື່ອວ່າມີຈັກລ້ານທີ່ໄປວ່າໃຫ້ລາວເນາະ 90% ແຕ່ເຈົ້າໄດ້ຢູ່ທາງໃດ? ເຈົ້າຢູ່ທາງ 90% ຫຼືຢູ່ທາງ 10% ເນາະ? ແລ້ວມາເບິ່ງ ລາວກໍວ່າ ລາວກໍຫາກໍມາໂພສເນາະ ໃນ 3 ຊົ່ວໂມງທີ່ແລ້ວ ຂໍວິງວອນສັງຄົມຢຸດໂຈມຕີ ແລະ ໃສ່ຮ້າຍປ້າຍສີລາວ ກໍຄືສຸພັດຕາເນາະ ແບບເສຍຫາຍໆຫຼາຍ ລາວວ່າ ປະເດັນຄັ້ງນີ້ມັນເປັນເລື່ອງລະຫວ່າງຂ້ອຍກັບຄອບຄົວແມ່ເຖົ້າເພິ່ນ ບໍ່ໄດ້ກ່ຽວກັບບຸກຄົນທີສາມເລີຍ ກໍຄືບໍ່ໄດ້ກ່ຽວກັບນາງສຸພັດຕາເນາະ. ລາວບໍ່ໄດ້ມີສ່ວນກ່ຽວຂ້ອງຫຍັງເລີຍກັບເລື່ອງນີ້ ແລະ ຂ້ອຍກໍບອກໄປແລ້ວ ຂ້ອຍກໍບອກໄປແລ້ວວ່າຫາກໍຮູ້ກັນກັບລາວຫຼັງເກີດເຫດ ຫຼືໃຜທີ່ວ່າຂໍ້ມູນຄວາມຈິງ ກໍເອົາຫຼັກຖານນຳມາວ່າແມ່ນເລື່ອງແທ້ທີ່ບອກວ່າຂ້ອຍກັບລາວນັ້ນລັກມີຄວາມສຳພັນກັນກ່ອນໜ້ານີ້ ບໍ່ແມ່ນມີແຕ່ເວົ້າປາກຕໍ່ປາກ ຈົນເຮັດໃຫ້ຄົນຄົນໜຶ່ງທີ່ບໍ່ຮູ້ເລື່ອງລາວຫຍັງ ກິນບໍ່ໄດ້ນອນບໍ່ຫຼັບ ແລະ ລາວກໍບໍ່ໄດ້ເປັນມືທີສາມ. ທຸກຄົນ ກະເປັນປະເດັນດັງຢູ່ປະເທດລາວເລີຍ ເປັນຂ່າວດັງເນາະຕອນນີ້ຫັ້ນນະທຸກຄົນ ເພາະວ່າມັນເປັນເລື່ອງຂອງຜົວເມຍເນາະ ຄືທີ່ຜ່ານມາປະມານ 1 ປີ ທຸກຄົນກໍອາດຈະເຫັນຂ່າວກ່ຽວກັບວ່າໄຟໄໝ້ເຮືອນແມ່ຄ້າຄົນດັງຢູ່ປະເທດລາວເນາະ ຊື່ວ່າໄໝຫັ້ນນະທຸກຄົນ ລາວກໍເສຍຊີວິດເນາະ ແຕ່ວ່າຜົວຫັ້ນສາມາດອອກມາໄດ້ ອອກມາທັນເນາະທຸກຄົນ ຈົນທຸກມື້ນີ້ຍັງຫາຂໍ້ສະຫຼຸບບໍ່ໄດ້ວ່າມັນເກີດຈາກຫຍັງເນາະ ມັນເກີດຈາກອຸບັດຕິເຫດ ຫຼືວ່າມີຄົນໄປເຜົາໄປຫຍັງ ໄຟຟ້າລັດວົງຈອນບໍ ຫຼືວ່າແນວໃດເນາະ ເພາະວ່າຫຼັງຈາກທີ່ເກີດເຫດການນີ້ເກີດຂຶ້ນເນາະ ຜູ້ເປັນຜົວກະມີເມຍໃໝ່ວ່າຊັ້ນຊະ ມີເມຍໃໝ່ ລະເມຍໃໝ່ກະ ສັງຄົມກະຮູ້ສຶກວ່າມັນໄວເກີນໄປເນາະ ສັງຄົມກະສົງໄສເນາະທຸກຄົນວ່າມັນເປັນຫຍັງແທ້ ສັງຄົມລາວກະໄດ້ສັນນິຖານວ່າເນາະ ຜູ້ຊາຍນີ້ເນາະ ເປັນຄົນຂ້າເມຍຂອງຕົວເອງເນາະ ເປັນຄົນຂ້າເມຍຂອງຕົວເອງ ເພື່ອທີ່ຈະໃຊ້ມໍລະດົກຕ່າງໆເນາະ ຊັບສິນທີ່ສ້າງມາກັບເມຍເກົ່າຫັ້ນ ໃຊ້ກັບເມຍໃໝ່ເນາະ ກໍຄືແອບມີກິກມີຊູ້ກັນນັ້ນແຫຼະນະທຸກຄົນເນາະ ຕາມນັ້ນແຫຼະ ແລ້ວຜູ້ເປັນເມຍໃໝ່ນີ້ກໍໄດ້ອອກມາປະຕິເສດທຸກຂໍ້ກ່າວຫາຂອງສັງຄົມວ່າລາວຫັ້ນຫາກໍຄົບກັນເນາະ ເປັນລົດບໍ ເປັນແຫວນບໍ ເປັນອີ່ຫຍັງຕ່າງໆ ທີ່ຊັບສິນທີ່ລາວມີ ລາວບອກວ່າລາວຫາເອງ ລາວຊື້ເອງ ລາວບໍ່ໄດ້ເອົາຂອງເມຍເກົ່າຂອງລາວ ຂອງຜູ້ຊາຍຫັ້ນມາໃຊ້ເນາະທຸກຄົນເນາະ ລາວປະຕິເສດທຸກຂໍ້ກ່າວຫາຂອງສັງຄົມເນາະ ແລ້ວກະຫາກໍຄົບກັນ ລາວບອກວ່າຫາກໍຄົບກັນຊ່ວງທີ່ວ່າຖືກໄຟໄໝ້ ແລ້ວລາວກໍຫາກໍຮູ້ຈັກຕອນທີ່ໄຟໄໝ້ເນາະ ໄຟໄໝ້ແລ້ວລາວກໍມາຄົບກັນ ອັນນີ້ເປັນຄຳເວົ້າຂອງເມຍໃໝ່ທຸກຄົນ ແລ້ວສັງຄົມກະຍັງຄາລາຄາຊັງເນາະ ບໍ່ເຂົ້າໃຈວ່າມັນເກີດອີ່ຫຍັງຂຶ້ນແທ້ ບາງຄົນນີ້ບໍ່ໄດ້ຫຼັບບໍ່ໄດ້ນອນເນາະ ຕິດຕາມຂ່າວ ຢາກຮູ້ຢາກເຫັນເນາະວ່າມັນເກີດຫຍັງຂຶ້ນແທ້ເນາະທຸກຄົນ ແຕ່ສັງຄົມກະຕັດສິນໄປແລ້ວແຫຼະວ່າ ລາວຫັ້ນ ເມຍໃໝ່ເນາະ ເປັນຄົນທີ່ແບບມີສ່ວນຮູ້ເຫັນກ່ຽວກັບເຫດການໄຟໄໝ້ເນາະທຸກຄົນ ແຕ່ວ່າລ່າສຸດນີ້ສັງຄົມກະຢາກໃຫ້ຕຳຫຼວດເນາະ ອອກມາຊີ້ແຈງຕໍ່ສັງຄົມ ຢາກໃຫ້ຮູ້ວ່າມັນເປັນຄາດຕະກຳ ຫຼືວ່າເປັນອຸບັດຕິເຫດແທ້ເນາະທຸກຄົນ ເພາະວ່າບໍ່ມີຝ່າຍໃດທີ່ມີຫຼັກຖານຢ່າງຊັດເຈນ ສັງຄົມກະຍັງຄາລາຄາຊັງຢູ່ ຢາກໃຫ້ຕຳຫຼວດນີ້ມາຊີ້ແຈງ ຢາກໃຫ້ມີຫຼັກຖານມາຢືນຢັນເນາະທຸກຄົນ.